ເປັນຈັ່ງໃດ ຄືວ່າໄດ້ຍິນຂ່າວວ່າທາງແມ່ເຖົ້າລາວວ່າເຈົ້າຊິຫາງານເຮັດບໍ່ລະ? ແມ່ນ. ໄດ້ແລ້ວບໍ່ ຫຼືວ່າຍັງ? ຍັງ. ງານຫຍັງເຈົ້າຢາກເຮັດນະ? ງານຫຍັງ ກໍມີແຕ່ດັດຟັນ ວ່າເຮົາຊິເຮັດຕໍ່ບໍ່ ກໍຍັງບໍ່ຮູ້ຫັ້ນນະ. ຈັດຟັນນີ້? ແມ່ນ. ສົມມຸດວ່າເຮົາບໍ່ຕໍ່ໄດ້ເອົາອອກບໍ່ລະ? ແມ່ນ ເອົາອອກ ເອົາອອກກໍໄດ້. ແຂ້ວມັນຊິບໍ່ເປັນຫຍັງບໍ່ຊະ? ອັນນີ້ຄ່າໃຊ້ຈ່າຍທັງເບິດມັນເທົ່າໃດລະ? ລວມຄິດເບິ່ງດູຫະ ເດືອນໜຶ່ງ. ເດືອນໜຶ່ງບໍ? ລົດກະ 3 ລ້ານ. ໂອ້ ເປັນເງິນກີບບໍ? ແມ່ນ. ໂອ້ ຈ່າຍເປັນເງິນກີບ. ເອົາ ຕົວໃດມັນແກ້ບັນຫາໄດ້ ເຮົາກະປ່ອຍມັນໄປເນາະ ມັນກະວິດໄປນຳ ພີ່ນ້ອງເອີຍ. ຍັງມັດຫັ້ນແຫຼະ. ຖ້າວ່າຊິເອົາ ຊາຊິເອົາເນາະ ກະຄລິບນີ້ກໍຄືແບບເຕືອນສະຕິເນາະ ຫຼາຍຄູ່ຫຼາຍຄົນ ຊິເປັນໜຸ່ມໄທ ຫຼື ສາວລາວ ພີ່ນ້ອງເອີຍ. ກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກໍຊິມາອະທິບາຍໃຫ້ທາງນ້ອງອຸໄທເພິ່ນເຂົ້າໃຈແດ່ເນາະ ພີ່ນ້ອງເນາະ ຢ້ານນ້ອງເພິ່ນເຂົ້າໃຈຜິດວ່າ ທາງເອື້ອຍສາມຄົນມີຫຍຸ້ງກ່ຽວນີ້ນັ້ນເນາະ ພີ່ນ້ອງເນາະ ຢ້ານວ່າທາງນ້ອງເພິ່ນຄິດໄປຫຼາຍເນາະ ພີ່ນ້ອງເນາະ ເພາະວ່າມາມື້ນັ້ນກໍບໍ່ພໍ້ທາງນ້ອງເພິ່ນ ພໍ້ທາງແມ່ເຖົ້າເພິ່ນເນາະ ແລ້ວກໍຊິມາຖາມເລື່ອງໜີ້ເລື່ອງສິນເພິ່ນເນາະ ກໍຄືມີຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເອີຍ ເພິ່ນກໍຖາມທາງສາວນວນເຂົ້າມາເນາະ ວ່າໜີ້ສິນທາງນ້ອງເພິ່ນຕົກຢູ່ເທົ່າໃດເນາະ ລາຍຈ່າຍລາຍເດືອນ ພີ່ນ້ອງເອີຍ. ກະຈັ່ງໃດກະລາຍລະອຽດກໍຕ້ອງເຂົ້າໄປຖາມທາງນ້ອງເພິ່ນເນາະ ເພາະວ່າທາງເຮົາກໍຖາມຮູ້ຢູ່ ແຕ່ວ່າຈຳບໍ່ໄດ້ ພີ່ນ້ອງເອີຍ ເພາະວ່າທາງນ້ອງເພິ່ນກໍຫຼາຍ ອາດຊິເປັນແຂ້ວໂທລະທັດເນາະ ແຕ່ວ່າໂທລະທັດນີ້ບໍ່ແມ່ນສ່ວນທາງຂອງອ້າຍເພິ່ນເນາະ ເປັນສ່ວນຂອງທາງແມ່ນ້ອງອຸໄທພອນລາວ ພີ່ນ້ອງເອີຍ ລາວເອົາຄືກັນເນາະ. ແລະມານີ້ກະເປັນລົດ ແລະກະໂທລະສັບເນາະ ພີ່ນ້ອງເນາະ. ຈັ່ງໃດກະລາຍລະອຽດກໍຕ້ອງໄປຖາມທາງນ້ອງເພິ່ນໃຫ້ຊັດເຈນເນາະ ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນກໍອາດຊິໄດ້ຄຳຕອບມື້ນີ້ ພີ່ນ້ອງເອີຍ ເນາະ ລາງເທື່ອວ່າຢາກຮູ້ວ່າ ໂອ້ຍ ໜີ້ສິນນ້ອງເພິ່ນເທົ່າໃດ ນີ້ແນວນັ້ນເນາະ. ທາງສາວນວນກະມາຕາມຄຳທີ່ຫຼາຍຄູ່ຫຼາຍຄົນຢາກຮູ້ ແລະກະຢາກຈັກເນາະ ມູນຄ່າໃຊ້ຈ່າຍຂອງນ້ອງເພິ່ນເນາະ ພີ່ນ້ອງເນາະ. ເອົາ ຈັ່ງໃດລາຍລະອຽດກະໄປໂອ້ໄປລົມ ຫຼືໄປໄຖ່ໄປຖາມທາງນ້ອງເພິ່ນເລີຍ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ເປີດພາບມາ ນ້ອງອຸໄທກໍນັ່ງຖ້າເຂົ້າໝອກຢູ່. ເອົາ ສະບາຍດີອີ່ຫຼ້າ. ສະບາຍດີ. ໂອ້ຍເນາະ ມາແຕ່ໃສຫັ້ນນະ? ມາແຕ່ຊື້ເຄື່ອງແກງໜໍ່ໄມ້. ກິນແຕ່ໜໍ່ໄມ້ແທ້ຜູ້ສາວນີ້. ແມ່ເຖົ້າວ່າຢາກກິນແກງໜໍ່ໄມ້ ເຮົາລົງໄປຊື້. ໂອ້ ໄປຊື້ໃສນະ? ຊື້ຕະຫຼາດຫຼັກ 8. ມັນກໍບໍ່ແພງປານໃດຊ່ວງນີ້ເນາະ. ແມ່ນ ມັນຍາມໜໍ່ໄມ້ເກີດພຸ້ນ ພີ່ນ້ອງເອີຍ. ແກງໄດ້ແລ້ວບໍ່? ຍັງ ຕົ້ມໄວ້ຢູ່ ຍັງບໍ່ທັນຈືດ. ເຈົ້າວ່າຊິແກງ ຫຼືແມ່? ແມ່ນ. ເຂົ້າເຊົ້າຫຼືເຂົ້າທ່ຽງນີ້? ເຂົ້າທ່ຽງ. ເຂົ້າທ່ຽງເນາະ. ແມ່ນ ວ່າລາວຢາກກິນໜໍ່ໄມ້ທ່ຽງໆ. ເອົາໃນກໍຫັ້ນລະ ແລ້ວເຮົາລົງໄປຊື້ເຄື່ອງແກງໃຫ້. ໂອ້ ໃນກໍນີ້. ແມ່ນ. ເອີ ບໍ່ໄດ້ຊື້ໜໍ່ໄມ້ ຊື້ແຕ່ເຄື່ອງແກງ. ແມ່ນ. ກໍພໍໄດ້ກິນເນາະ ເຮົາປູກໄວ້ ຂອງທຳມະຊາດ. ຕະຫຼາດກະມື້ມີມື້ບໍ່ມີ ເພາະຍາມນີ້ມັນກໍຢາກເບິດລະ. ເປັນຈັ່ງໃດ ຄືວ່າໄດ້ຍິນຂ່າວວ່າທາງແມ່ເຖົ້າລາວວ່າເຈົ້າຊິຫາງານເຮັດບໍ່ລະ? ແມ່ນ. ໄດ້ແລ້ວບໍ່ ຫຼືວ່າຍັງ? ຍັງ. ງານຫຍັງເຈົ້າຢາກເຮັດນະ? ງານຫຍັງກໍໄດ້ ເຮົາກໍເຮັດ. ໂອ້ ງານຫຍັງກໍໄດ້. ໂດຍ. ຕອນນີ້ນ້ອງເພິ່ນກຳລັງຫາງານຫາການເຮັດ ສະໝົກເອີຍ. ໄປຫາສະໝັກວຽກບໍ່? ແມ່ນ. ໂອ້. ແຖວໃດ ແຖວສະຫວັນບໍ່ລະ? ແມ່ນ ແຖວສະຫວັນເຮົານີ້ລະ. ສົມມຸດມີແຖວເຊໂນກໍຊິໄປຢູ່ບໍ່? ໄປກໍມັນໄກ ເພື່ອເຮົາມາເດ້. ແບບຢູ່ກິນນຳເພິ່ນກໍບໍ່ໄດ້ເນາະ ປະແມ່ເຖົ້າບໍ່ໄດ້. ແມ່ນ. ກໍຍາກພຸ້ນ ພີ່ນ້ອງເອີຍ. ແຖວອັນຫຼັກ 9 ນີ້ບໍ່ ເສດຖະກິດເຮົານີ້ບໍ່? ແມ່ນ ແຖວເຮົານີ້ລະ. ໄຄຢູ່ດອກ ຢູ່ໃນນີ້ໂຮງຈັກໂຮງງານຫຼາຍຢູ່ເນາະ. ຫາວຽກຫາງານເຮັດ ພີ່ນ້ອງເອີຍ. ແລ້ວໄປສະໝັກມາແລ້ວບໍ່ ຫຼືວ່າແນວໃດ? ກະຍັງບໍ່ທັນໄດ້ໄປ. ໂອ້ ກະວ່າຊິໄປສະໝັກໂຮງງານຫຍັງບັດນີ້? ໄປເບິ່ງໂຮງງານຕັດຫຍິບ ບ່ອນເຮົາເຄີຍເຮັດນັ້ນລະ. ຕອນທີ່ເຈົ້າເຄີຍເຮັດນີ້ເປັນໂຮງງານຕັດຫຍິບຂອງອັນໄທຫຼືພະມ້າ? ຂອງຄົນພະມ້າ. ຄັນວ່າຢູ່ໃນຫັ້ນນະ ໂອເຄແມ່ນບໍ່? ເຂົາເຈົ້າຮັບຄົນຢູ່ວ່າຊັ້ນ ແຕ່ວ່າວຽກງານມັນກໍພໍເຮັດຢູ່ລະວ່າອີ່ຫຼະ. ພໍເຮັດໄດ້ຢູ່. ເຫັນວ່າຄົນບ້ານເຮົາໄປຫຼາຍເດ້ສາວນວນເອີຍ. ກະລວມໂອລວມຫຍັງກໍ ໂອ້ ໄດ້ຫຼາຍເຕີບໃດ໋. ຫຼາຍລ້ານເຕີບແມ່ນບໍ່? ໂອ້ 3 ລ້ານປາຍພຸ້ນໃດ໋. ໂອ້ ລວມໂອລວມຫຍັງກັນເນາະ. ຕອນນັ້ນເຈົ້າເຮັດໄດ້ສູງສຸດໄດ້ເດືອນເທົ່າໃດຊະອີ່ຫຼະ? ເຮົາເຂົ້າໃໝ່ເຮົາໂອກະຂາດໂອກໍໄດ້ ແຕ່ວ່າເພິ່ນບໍ່ໃຫ້ຂາດເບິດມື້ເດ້. ຮອດຢູ່ບໍ່ 3 ລ້ານ? ຮອດ. ຫັ້ນເດ້ ກໍໂອເຄຢູ່. ເໝົານຳບໍ່ລະ? ລວມໂອລະວະ? ແມ່ນ ລວມໂອ. ມື້ໃດເຮົາໂອກະໄດ້. ຄັນແມ່ນເຮົາບໍ່ຂາດກະໄດ້ຮອດ 3 ລ້ານ. ບັດນີ້ໄດ້ຊິລອງໄປສະໝັກເຮັດວຽກບ່ອນເກົ່າ. ແມ່ນ. ກໍລອງເຮັດເບິ່ງເນາະ. ໂດຍ. ແລ້ວຍາມມື້ຄືນແບບຊີ້ເດລະ ໄປເດິກມາເດີນແບບນີ້ເດຊະ? ຄັນລາງມື້ເຮົາກໍບໍ່ໂອ ໂອກໍບໍ່ເດິກ. ຮອດ 7 ໂມງ 8 ໂມງເຮົາກໍອອກມາ. ຢ້ານວ່າແບບວ່າມັນ 7 8 ໂມງກໍມັນອັນບໍ່ເດິກຢູ່ ແຕ່ມັນມືດແລ້ວເນາະ. ແຕ່ວ່າຂີ່ລົດຈັກລົດຫຍັງຊີ້ ບໍ່ມີລົດຮັບສົ່ງບໍ່ຊະ ເຂດແຖວໃກ້ນີ້? ມີ ຫາກແຕ່ວ່າເພິ່ນສົ່ງບໍ່ຮອດເດ້. ໂອ້. ສົມມຸດວ່າມັນຫຼາຍຄົນແລ້ວເພິ່ນຮັບສົ່ງ. ສ່ວນຫຼາຍເພາະວ່າມີແຕ່ຄົນນອນຢູ່ຫໍພັກ. ໂອ້. ແບບຄົນເຂດໃນເມືອງເນາະ. ແຕ່ວ່າຄັນຄືເຮົາບໍ່ກ້າບໍ່ໄກຊີ້ນະ ຄືແມ່ນລົດຈັກທ່ຽວເອງບໍ? ແລ້ວເຂົາເຈົ້າໄລ່ຄ່ານ້ຳມັນໃຫ້ບໍ? ແມ່ນ ໄລ່ຄ່ານ້ຳມັນໃຫ້. ເປັນເດືອນບໍ? ກໍດີຢູ່ເນາະ. ແມ່ນ ຊາວບ້ານເຮົານະກະເຮັດໂອເຄເດ້. ແມ່ນະ ຍ່າຂ້ອຍນີ້ກັບລູກໃພ້ລະ ອັນນັ້ນລູກສາວລາວ ລາວກໍຍັງໄປເດ້. ເຮັດງານນະ. ຫາກັນ ແລ້ວມື້ໃດເຮົາຊິໄປສະໝັກວຽກບັດນີ້? ວ່າຊິໄປສະໝັກວັນທີ 1 ພຸ້ນລະ. ແລ້ວອັນ ເປັນແນວໃດຄືວ່າຕັດສິນໃຈໄປເຮັດວຽກເຮັດງານຊະລະບັດນີ້? ເພາະວ່າຫາເງິນດາວລົດເດ້ ຄ່າລົດ. ເອົາ ເອື້ອຍຊິຖາມເຈົ້າເນາະ ຫຼັງຈາກທີ່ເກີດເລື່ອງເນາະ ແລ້ວບັດນີ້ຫັ້ນ ຂອງທຸກສິ່ງທຸກຢ່າງທີ່ວ່າເຈົ້າຍັງຜ່ອນ ແລະມັນມີຫຍັງແດ່ຊະ ແລະແຕ່ລະຢ່າງຫາລາຍຈ່າຍມັນເທົ່າໃດໃສ່ລະ ແຕ່ລະເດືອນນະ? ສິ່ງຂອງນະ ມັນບໍ່ມີບັນຫາ ມັນມານຳຫຼັງຫຼາຍ ຖ້າເປັນຜົວເມຍກັນເນາະ. ອັນນີ້ກໍຄືເວົ້າແຫຼະ ນ້ອງໄທເພິ່ນກໍໝັ້ນໃຈທີແລກເນາະ ກໍຕ່າງຄົນຕ່າງໝັ້ນໃຈຫັ້ນແຫຼະ ທາງອ້າຍລາວກໍໝັ້ນໃຈ ລາວຈຶ່ງທຸ່ມເທໃຫ້ເຈົ້າຂະໜາດນີ້ເນາະ. ແມ່ນ. ຖ້າຄົນເຮົາບໍ່ເຊື່ອໃຈກັນ ແລະກໍບໍ່ໝັ້ນໃຈ ກໍຄືຊິບໍ່ໃຫ້ຫຼາຍປານນີ້ເນາະ ສາວມຸກເນາະ. ແມ່ນ ເພາະວ່າເຈົ້າຄົບກັນມາໄດ້ຮອດບໍ່ 3 ເດືອນນີ້ລະ? ບໍ່ຮອດຊ້ຳເນາະ. ບໍ່ຮອດ. ແຕ່ວ່າທາງອ້າຍເພິ່ນນີ້ກະທຸ່ມເທມາ ໂອ້ ຖືວ່າຫຼາຍຢ່າງເນາະອີ່ຫຼ້າເນາະ. ໂດຍ. ແລ້ວກະໃນສ່ວນທີ່ຂອງຢູ່ຂອງກິນ ເຄື່ອງໃຊ້ເຄື່ອງສອຍນີ້ກະເປັນທາງອ້າຍເພິ່ນຄອຍດູແລເບິດເລີຍລະວະ. ໂດຍ. ຊ່ວງນີ້ກໍຄືວ່າໄດ້ຊ່ວງພົບຫາກັບອ້າຍລາວ ກໍຊີວິດນ້ອງເພິ່ນກໍດີຂຶ້ນເດ້. ແມ່ນ. ຫຼາຍ ເພາະວ່າອາຫານການກິນກໍແບບ ສົມບູນເນາະ. ສົມບູນແມ່ນບໍ່ລະ? ກໍຊ່ອຍ. ກໍຂຶ້ນຢູ່ກັບໃຈສອງໃຈເພິ່ນ ພີ່ນ້ອງເອີຍ ແບບວ່າເໝາະໝັ້ນໃຈແລ້ວກໍຄືເວົ້າຫັ້ນແຫຼະເນາະ ຕ່າງຄົນຕ່າງໄປວ່າຊັ້ນຊະ. ກະເຕືອນທັງສອງທາງເນາະ ບັດນີ້ກະ ແມ່ນ ຊິຄົບຫາດູໃຈກະ ໃຫ້ມີສະຕິ ໃຫ້ມີສະຕິລະວັງເນາະ ບໍ່ວ່າຊາຍຫຼືຍິງ. ຄັກໆເນາະ. ນີ້ແຫຼະ ກັບເລື່ອງມັນເກີດມາຊີ້ກະ ໂອ້ ພີ່ນ້ອງ ແມ່ນ ຈັກຊິວ່າແນວໃດ. ຖ້າວ່າເລື່ອງຝ່າຍຊາຍກໍບໍ່ຢາກໃຫ້ທຸ່ມເທຝ່າຍຍິງຫຼາຍປານໃດ. ແມ່ນ. ເພື່ອວ່າ ເພື່ອອະນາຄົດເນາະ. ແມ່ນ. ກໍຍົກຕົວຢ່າງກໍຄືນ້ອງອຸໄທນີ້ແຫຼະ. ແມ່ນ. ຖ້າວ່າຊິຊື້ໃຫ້ເຂົາ ຫຼືວ່າອິດສະຫຼະ ແບບວ່າບໍ່ໄດ້ທາງຊາວລາວກໍຢ່າເຕັມໃຈໃຫ້ເຂົາ. ກໍຊື້ສົດໃຫ້ເຂົາໂລດ ຈະບໍ່ມີແບບນີ້ນັ້ນຫັ້ນນະ ແບບ ແມ່ນ ບັນຫາມານຳຫຼັງ. ແລ້ວກະເຕືອນຜູ້ສາວລາວຄືກັນຫັ້ນເນາະ ກະຢ່າຖືເບົາເອົາງ່າຍ ແບບວ່າ ແບບຄືວ່າເພິ່ນຊິຊື້ນັ້ນຊື້ນີ້ໃຫ້ດ້ວຍລາຄາເງິນຜ່ອນເນາະ. ກະແບບຊີ້ແຫຼະ ບາງເທື່ອແບບວ່າເຮົາ ເພິ່ນກະຢູ່ໄກເນາະ ບາງເທື່ອພັດເຮົາໄປກັນບໍ່ໄດ້ເດ້ບັດນີ້. ແມ່ນ. ກະສາເຫດມັນມາຕົກຢູ່ແບບນີ້ແຫຼະພີ່ນ້ອງ ມັນກະຊິລຳບາກຄົນທີ່ຜ່ອນຕໍ່ໄດ້ບັດນີ້. ກໍບໍ່ແມ່ນວ່າຊິຢາກໄດ້ຢ່າງດຽວເນາະ ເຮົາກໍ ແມ່ນ ຝ່າຍຍິງກໍໄດ້ ໃຫ້ມີສະຕິລະວັງບາດນີ້ເນາະ. ກໍເປັນບົດຮຽນເລີຍລະເດີ. ໂດຍ. ກໍບໍ່ເປັນຫຍັງດອກເນາະ. ກໍບໍ່ເປັນຫຍັງ ແກ້ໄຂໄດ້ສ່ຳນີ້. ຄືວ່າມັນເລື່ອງທີ່ຜ່ານມາ ຄັນນີ້ກະປັບປຸງປ່ຽນແປງເນາະ ຄັນຄືວ່ານັ້ນຫັ້ນນະ ກະຢ່າ ຊິວ່າໃດໆ ພີ່ນ້ອງເອີຍເນາະ. ຄືທາງເຮົາກໍໄດ້. ຄືຊິບໍ່ຈີບໃຜແລ້ວເນາະ ນ້ອງໄທບັດນີ້ ຮະ? ໂດຍ ຢູ່ງຽບແບບນີ້ແຫຼະ. ເອີ ຢູ່ງຽບແບບນີ້ແຫຼະ. ບໍ່ເອົາອີກບໍ່ ເອື້ອຍຊິຫາໃຫ້. ເຊົາໆໆ ເຂົາບໍ່ໄປນຳເລີຍໄດ້ບັດນີ້. ເອົາ ຫຍອກນ້ອງ ຫຍອກນ້ອງ ພີ່ນ້ອງເອີຍ. ເອື້ອຍກໍບໍ່ແມ່ນມືອາຊີບໃດ໋ ໄປຫາລູກຫາຜົວໃຫ້ເນາະເອື້ອຍ. ເພາະວ່າທີແລກເຮົາກໍບໍ່ໄດ້ຕັ້ງໃຈອັນເປີດໃຈອັນນ້ອງອຸໄທດອກເນາະ ແບບວ່າ ຄືທາງອັນເພິ່ນນີ້ກະ ທາງແມ່ເຖົ້າເນາະ ເພິ່ນໃຫ້ຫາຄູ່ຫາຄອງໃຫ້ວ່າຊັ້ນຊະເນາະ. ແລ້ວບັດນີ້ກະມີຄົນໂອ້ ສາວໄລເພິ່ນກະໜ້າຈະເຊື່ອໃຈທາງຜູ້ໃຫຍ່ທາງເພິ່ນເນາະ. ຕ່າງຄົນຕ່າງເຊື່ອແຫຼະ ສາວໄລລາວກໍເຊື່ອໃຈນ້ອງແດ່ ແລ້ວກໍເຊື່ອທາງໃຈອ້າຍລາວແດ່. ແມ່ນ. ອັນນີ້ກໍບໍ່ໄດ້ຄຽດໄດ້ຂົມເອື້ອຍລາວຕິລະ? ບໍ່. ກະອັນນີ້ມັນບໍ່ແມ່ນວ່າຊິໃຫ້ຄຽດໃຫ້ກັນເນາະ ສາວມົກ. ແມ່ນ. ມັນຂຶ້ນຢູ່ກັບວ່າຄວາມເຊື່ອພຸ້ນລະເອີຍ ຄວາມເຊື່ອແລ້ວກໍໝັ້ນໃຈ. ທາງເອື້ອຍລາວກໍທຳໜ້າທີ່ຂອງລາວ ຕາມທີ່ເອື້ອຍໄປນຳ ລາວກໍສຸດແຕ່ ແມ່ນ ຕິຕັນໃຕ້ເນາະ. ແມ່ນ ສຸດແຕ່ຕັນຕິຕັນໃຕ້ ແບບຢາກໃຫ້ຄວາມຮັກຂອງເຈົ້ານະສົມຫວັງເນາະ. ແມ່ນ. ແຕ່ວ່າກໍຄືເວົ້າຫັ້ນແຫຼະ ຄືທາງເອື້ອຍນີ້ກໍຊິເວົ້າຫຼາຍມັນກໍເວົ້າບໍ່ໄດ້ເນາະ ເພາະຄວາມຮັກມັນກໍ ຂຶ້ນຢູ່ກັບສອງຄົນ. ຄື FC ຄອມເມັນມາແລ້ວ ໂອ້ ໝູ່ເຈົ້າຊິໃຫ້ອັນກິນຢາແທນຄົນໄຂ້ ມັນກໍເປັນໄປບໍ່ໄດ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ແນ່ນອນໂຕນີ້. ສົມມຸດວ່າ ນັ້ນໆ ອັນນີ້ ກໍໄດ້ແຕ່ຄອຍໃຫ້ຄຳແນະນຳເຈົ້າເນາະ. ອັນຄືວ່າ ອັນນີ້ກໍຄືວ່າແລ້ວເນາະ ແລ້ວແຕ່ບັດນີ້ເນາະ. ເອື້ອຍລາວກໍທຳໜ້າທີ່ຫັ້ນແຫຼະລະເອີຍ ບໍ່ໄດ້ວ່ານີ້ນັ້ນເນາະ ມັນຜິດພາດກັນໄປແລ້ວ ມັນກໍ ເອົາ ເຮົາກໍທຳໜ້າທີ່ເຮົາຕໍ່ໄປ ບາດນີ້ສູ້ຕໍ່ໄປ ບາດນີ້ເນາະ. ໂຕໃດມັນແກ້ໄຂ ຫຼືວ່າຖິ້ມໄດ້ກໍຖິ້ມໄປ ເລື່ອງແຂ້ວເລື່ອງຫຍັງທີ່ວ່າເຮົາບໍ່ສາມາດຜ່ອນ ຫຼືວ່າບໍ່ສາມາດແກ້ໄຂໄດ້ຕໍ່ໄປກໍເອົາອອກລະ. ເຈົ້າກໍງາມຢູ່ເດ້ນ້ອງໄທ ຕ້ອງຕົບແຕ່ງຫຍັງດອກລະ ທຳມະຊາດງາມເນາະ ສາວມົກ. ໜ້າຕາເຈົ້າກໍງາມ ມີແຕ່ເອື້ອຍລະບໍ່ຂີ້ເດນີ້ ເອື້ອຍຍັງຊິໄປເສີມຢູ່. ແລ້ວໃນເມື່ອມັນເປັນແບບນີ້ ຢາກແບບ ຫຼັງຈາກທີ່ຕິດຕໍ່ຫາອ້າຍເພິ່ນບໍ່ໄດ້ ເຈົ້າມີຫຍັງຢາກຝາກເຖິງເພິ່ນຢູ່ບໍ່ ໄຊລະ? ບໍ່ມີ. ບໍ່ມີເນາະ. ກໍມີແຕ່ວ່າຈົບກັນໂດຍດີເນາະ ບໍ່ໃຫ້ຄຽດໃຫ້ຂົມກັນຫັ້ນແຫຼະເນາະ. ໂດຍ. ກະຄືວ່າແຫຼະພີ່ນ້ອງເອີຍ ຄືວ່າຈະໄດ້ມັນໄປກັນບໍ່ໄດ້ແລ້ວກະຢ່າ ເພາະວ່າມັນກະ ເຮົາກະບັງຄັບຈິດໃຈໃຜບໍ່ໄດ້ເນາະ. ແມ່ນ. ຄືທາງນ້ອງອຸໄທກະຄືວ່າຫັ້ນແຫຼະພີ່ນ້ອງເອີຍ ຊິວ່າແນວໃດເອີຍກະໄດ້ເນາະ. ກະມີແຕ່ເປັນກຳລັງໃຈໃຫ້ທັງສອງກ້ຳສອງຝ່າຍເນາະ ເພາະວ່າເລື່ອງທີ່ມັນເກີດຂຶ້ນກະອາດຈະມີເຫດຜົນຂອງໃຜຂອງລາວເນາະ ສາວນວນ. ແມ່ນ ມີເຫດຜົນຂອງໃຜຂອງມັນ ຕ່າງຄົນຕ່າງມີເຫດຜົນເນາະ ນ້ອງອຸໄທ. ເອົາ ຄືເຈົ້ານີ້ກະແບບວ່າແນວໃດກໍຊິຫາງານທຳເນາະ. ໂດຍ. ເພາະວ່າພໍໄດ້ແກ້ພາລະໃນຄອບໃນຄົວໃຊ້ຈ່າຍ. ກໍຍັງດີແລ້ວລະ ຫາງານຫາການເຮັດນຳລາວເຮົານີ້ ດີກວ່າຈະໄປທາງອື່ນບັດ ໂອ້ຍ ຍາກແຫຼະເນາະ ຄົນຜູ້ດຽວ. ຍາກນຳແມ່ເຖົ້າຫັ້ນແຫຼະ. ເຖົ້າແລ້ວກໍເຖົ້າແຫຼະ ກໍໄດ້ປາກໄດ້ເວົ້າໄດ້ອຸ່ນໃຈ ລາວກໍໄດ້ ບໍ່ມີຫຼານບັດເປັນມາໜຶ່ງແລ້ວເນາະ ກະວີກະວາແບບໜຶ່ງເດ້. ອັນນີ້ຍັງວ່າບໍ່ເຫັນແຕ່ຍາມໄປວຽກເນາະ ບັດຍາມເຊົ້າມາ ຫຼືວ່າຕອນແລງມາກໍເຫັນໜ້າລູກໜ້າຫຼານຄືເກົ່າ. ຂ້ອຍເລີຍວ່າ ອຸໄທ ຢູ່ໃສເດ້ ມາຫາ. ໄຄດອກ ຖ້າວ່ານ້ອງເພິ່ນບໍ່ຢູ່ ກໍນ້ອງລັນກໍໃຫຍ່ແລ້ວເດ້ ຂັບລົດຂັບລາງ ພໍໄດ້ໄປຊື້ນັ້ນຊື້ນີ້ແທນນ້ອງອຸໄທໄດ້ແລ້ວເດ້ເນາະ ເຫັນເພິ່ນຂັບລົດຢູ່ພີ່ນ້ອງ. ມີແຕ່ຄືເວົ້າຫັ້ນແຫຼະເນາະ ມີແຕ່ສູ້ເດີນໜ້າຫັ້ນແຫຼະຫຼາຍ. ນີ້ລະ ຫຼາຍຜູ້ຫຼາຍຄົນກໍຖາມເຂົ້າມາຫຼາຍໆເດ້ ສາວມົກເອີຍ. ຫຼາຍ ເພິ່ນຢາກຮູ້ຢາກຫຍັງວ່າ ໂອ້ຍ ເປັນແນວໃດ ເພິ່ນວ່ານ້ອງເພິ່ນຊິເອົາລອດຢູ່ບໍ່ນີ້ນັ້ນນະ. ໂດຍ ຢາກຮູ້ເລື່ອງໜີ້ເລື່ອງສິນເນາະ. ແມ່ນ ຢາກຮູ້ເລື່ອງໜີ້ເລື່ອງສິນທາງຂອງນ້ອງອຸໄທເພິ່ນເນາະ. ແຕ່ເຮົາກໍຄືເວົ້າແຫຼະ ມາຖາມຢູ່ ແຕ່ວ່າກໍບໍ່ໄດ້ໃສ່ໃຈ ແບບວ່າມັນລວບລວມໄດ້ ມັນຕົກຢູ່ເທົ່າໃດຫັ້ນນະ. ເພາະວ່າໄດ້ຍິນແຕ່ນ້ອງເພິ່ນເວົ້າ. ເຂົ້າມາມື້ນັ້ນກໍບໍ່ພໍ້ເນາະ ອັນທາງນ້ອງອຸໄທບໍ່ຢູ່ພີ່ນ້ອງເອີຍເນາະ ພໍ້ແຕ່ແມ່ເຖົ້າ. ໄປໃສສະລະມື້ນະ? ມື້ນະເຮົາໄປຖາມເບິ່ງວຽກ. ໄປກັບໃຜລະ? ໄປກັບໝູ່. ຊວນໝູ່ຊວນ ແລ້ວກໍພາກັນໄປ. ກໍມີແຕ່ວ່າ ກໍຢາກໃຫ້ເປັນຄລິບສຸດທ້າຍເນາະ ສາວນວນ. ແມ່ນ. ເລື່ອງ ຄວາມຮັກຂອງເຈົ້າກັບອ້າຍເພິ່ນເດີລະເດີ. ໂດຍ. ເພາະວ່າກັບໜຶ່ງມາກະເຮົາໄປອອກຄລິບໃນຊ່ອງອື່ນກະແມ່ນຢູ່ ແຕ່ວ່າຄັນເປັນໄປໄດ້ເອື້ອຍກະຢາກໃຫ້ເຈົ້າມາອອກຄລິບໃນຊ່ອງເອື້ອຍ ເພາະວ່າຫຍັງ ເພາະວ່າຄືຄົນອື່ນນະ ເພິ່ນນະບໍ່ຮູ້ທີ່ໄປທີ່ມາເນາະ. ຄັນວ່າເຮົາແບບວ່າຂອງຄ້າງຄາໃຈຫຍັງກະມາຖາມເອື້ອຍ. ມີແຕ່ວ່າໃຜຖາມກະມີແຕ່ວ່າຍຸຕິ ຄືວ່າຕ່າງຄົນຕ່າງອັນນັ້ນແລ້ວ ກະບໍ່ຢາກໃຫ້ກ້າວກ່າຍເຖິງເພິ່ນອີກເນາະ ລະເນາະ. ແມ່ນ ເພາະວ່າມັນກະຕ່າງຄົນກະຕ່າງເລີກລາກັນໂດຍດີແລ້ວເນາະ. ແມ່ນໆ ຄັນໃນເມື່ອເຮົາບໍ່ເຂົ້າໃຈກັນແລ້ວກະຢ່າເນາະ ກະເດີນເສັ້ນທາງຂອງໃຜຂອງລາວບາດນີ້ເນາະ. ຂອງໃຜຂອງມັນແລ້ວເນາະ. ກະບາງທີກະບຸນເຮົາກັບເພິ່ນມາໄດ້ແຕ່ສ່ຳນີ້. ໂອ້ຍ ຍັງດີໄດ໋ ຍັງດີໄດ໋ສາວມົກເອີຍ. ເອື້ອຍຍັງວ່າເຈົ້າກະຍັງໂຊກດີຢູ່ໄດ໋. ໂຊກດີບຸນມີ ຈະໄດ້ພົບພໍ້ເພິ່ນ. ໂຊກດີ. ນີ້ແຫຼະ ເພາະວ່າຕັ້ງແຕ່ເຈົ້າຮູ້ກັບອ້າຍເພິ່ນກະ ອ້າຍເພິ່ນກະທຸ່ມເທເນາະ ທຸກສິ່ງທຸກຢ່າງຂອງທີ່ເຈົ້າຢາກໄດ້ ແລ້ວກະຊ່ອຍເຫຼືອໃນສິ່ງທີ່ເຈົ້າຂາດເຂີນມາຕະຫຼອດ. ຄັນຜູ້ບາງຄົນນີ້ກະຄືວ່າຫັ້ນແຫຼະ ຄັນວ່າບໍ່ມັກບໍ່ຮັກນີ້ ບໍ່ໃຫ້ຫຼາຍປານນີ້ຫັ້ນນະ ເຂົາຄືຊິບໍ່ທຸ່ມເທປານນີ້. ແມ່ນ. ແຕ່ວ່າໃນນາມທີ່ອ້າຍເພິ່ນໄປນີ້ກະອາດຈະມີ ເຫດຜົນ ຂອງເພິ່ນເນາະ ເພາະເພິ່ນກະຄືວ່າແລ້ວເພິ່ນກະ ເພິ່ນໃຫຍ່ກວ່າເຮົາເນາະ ເຫດຜົນຂອງເພິ່ນກະຄືຊິເວົ້າຫັ້ນແຫຼະ ຄືຊິອັນນັ້ນເພິ່ນ ກະບໍ່ໃຫ້ຄຽດໃຫ້ຂົມກັນເດີ. ໂດຍ. ເອື້ອຍກະມາທີແລກລະ ມາຫຼິ້ນມາຫຍັງ ທີແລກມາເປັນໝູ່ອັນເອື້ອຍໄລ່ ເອື້ອຍກະໄດ້ເນາະ. FC ຫຼາຍຜູ້ຫຼາຍຄົນເວົ້າມາວ່າ ໂອ້ຍ ວ່າຊັ້ນ ວ່າຊຸມເອື້ອຍນີ້ລວມຫົວກັບເຈົ້າວ່າ ຕົວະອ້າຍລາວວ່າໄດ້ເງິນກະແບ່ງກັນ. ໂອ້ຍ ບໍ່ໄດ້ເດ້ ບໍ່ໄດ້ເດ້ໄທເອີຍ ເອື້ອຍບໍ່ເຄີຍໄດ້ ໄດ້ກິນແຕ່ໝູກະທະຫັ້ນແຫຼະ. ບຸບເຟ ບຸບເຟ ທາງອ້າຍເພິ່ນລ້ຽງເນາະ ເພາະວ່າມານຳເອື້ອຍໄລ່ ກະເລີຍລະວ່າ ເອົ້າ ພາກັນໄປລ້ຽງຊະລະວ່າ ມື້ນັ້ນແລ້ວເທົ່າໃດເທົ່ານັ້ນແຫຼະລະ. ເລື່ອງນ້ຳໝູກນ້ຳມັນນີ້ ບໍ່ ເອື້ອຍບໍ່ໄດ້ຈັກບາດເລີຍ ເວົ້າຊັ້ນໆເນາະ. ຊິເວົ້າຈັກຮ້ອຍກໍມັນຄືຫຼາຍ ຈັກບາດຊະເນາະ. ບໍ່ໄດ້ຈັກບາດເນາະ ວັນນີ້ກໍເວົ້າຕາມຊື່ ເນາະ ສຳລັບວ່າຊຸມເຮົານີ້ລວມຫົວກັບນ້ອງອຸໄທຫຼອກ ແມ່ນເນາະ. ຄັນວ່າເຮົາລວມຫົວກັນ ຄັນວ່າເຮົາບໍ່ບໍລິສຸດເນາະ ແລ້ວເລື່ອງມັນເກີດແບບນີ້ ເຮົາຊິມາທຳຄລິບເພື່ອຫຍັງເນາະ? ຊິໃຫ້ FC ມາໂຈມຕີເຮັດຫຍັງ? ບໍ່ເຜີຍແຜ່ບໍ່ໄດ້ດອກເນາະ ຖ້າວ່າຄວາມຈິງຫັ້ນນະ. ແມ່ນ ຄັນວ່າເວົ້າພື້ນ ຖ້າສົມມຸດໃນນາມວ່າ ຄັນທາງເຮົາຕົວະຫຼອກລວງເອົາເງິນທາງອ້າຍເພິ່ນຫັ້ນນະ ພີ່ນ້ອງເນາະ ວ່າ ມີແຕ່ທາງສາວໄລຕິດຕໍ່ກັບອ້າຍເພິ່ນ ແລ້ວກໍເຈົ້າເອງໄດ້ຄຸຍກັບອ້າຍເພິ່ນເນາະ. ທາງເອື້ອຍນີ້ແຮງແລ້ວ ທາງນ້ອງອຸໄທກັບສາວໄລອາດຊິຮູ້ຈັກອ້າຍເພິ່ນດີກວ່າຈຸເອື້ອຍ. ເອື້ອຍມີແຕ່ເຫັນລາວໂທມາທາງສາວໄລ ກໍມີແຕ່ທັກທາຍລາວຊື່ໆລະເອີຍ. ເອື້ອຍບໍ່ມີເຟສມີລາຍລາວໃດ. ຢ້ານວ່າເຈົ້າຊິໄປຄິດມຸມແບບທາງຫຼາຍໆຄົນເພິ່ນຖາມເຂົ້າມາເນາະ. ເອື້ອຍບໍ່ຮູ້ເນາະ ເລື່ອງເງິນເລື່ອງຄຳ ເອື້ອຍບໍ່ຮູ້ຈັກເດີ. ເອື້ອຍກໍບໍ່ເຄີຍໄດ້ ເພາະວ່າມາແຕ່ລະເທື່ອກັບເອື້ອຍໄລກໍຄືມາເປັນໝູ່ເປັນຄູ່ ແລະ ມື້ນີ້ກໍຄືຢາກເວົ້າໃຫ້ຊັດເຈນຫັ້ນແຫຼະ ຢາກທາງໃຫ້ເຈົ້າຮູ້ແດ່ ແລະ ກໍໃຫ້ທາງຫຼາຍຄູ່ຫຼາຍຄົນເນາະ ທີ່ເພິ່ນຍັງສົງໄສ. ເພາະວ່າເອື້ອຍກໍບໍ່ໄດ້ມີຫຍັງຂ້ອງກ່ຽວກັນຫັ້ນນະ ເລື່ອງເງິນເລື່ອງຄຳເນາະ. ແມ່ນ ເຮົາບໍ່ໄດ້ຮັບຮູ້ ແລະ ກໍເອື້ອຍກໍບໍ່ໄດ້ໄດ້ ວ່າຊັ້ນຊະ. ອັນນີ້ຄື ອັນ ຢ້ານວ່າເຈົ້າ ອັນ ຄຽດໃຫ້ເນາະ ຫຼືວ່າທາງເອື້ອຍ ຫຼືວ່າທາງສາວໄລເນາະ ວ່າເອື້ອຍໄປຍົກແຍ່ນີ້ນັ້ນ ບໍ່ໃຫ້ຄິດອີກໂຕນີ້ເນາະ ເພາະວ່າເອື້ອຍບໍ່ໄດ້ຄຸຍໄດ້ຫຍັງກັບອ້າຍເພິ່ນຫຼາຍ. ແມ່ນ ຄັນວ່າບໍ່ຢາກໃຫ້ເຈົ້າໄດ້ນະ ເພິ່ນຄືຊິບໍ່ຕິດຕໍ່ໃຫ້ເຈົ້າແຕ່ທີແລກລະ ໃຫ້ເຈົ້າຄິດແບບນີ້ລະກະແລ້ວເນາະ. ສາວໄລນີ້ກະສຸດແຕ່ລາວຢາກໃຫ້ຊຸມເຈົ້າສົມຫວັງເນາະ. ໂອ້ຍ ລາວກະຍັງສຸດນຳລາວ. ຕາມທີ່ເອື້ອຍໄປນຳນີ້ກະບໍ່ ຢ້ານວ່າເຈົ້າຕ່ຳກ້ອຍນ້ອຍໃຈ ແລະ ເຫັນແບບເບິ່ງນຳຄລິບເນາະ ຢ້ານວ່າເຮົາກະບໍ່ໄດ້ຮູ້ແບບມີແຕ່ທາງເອື້ອຍໄລໂນ່ນນີ້ນັ້ນນະ. ແຕ່ວ່າເອື້ອຍລາວກະມາຮູ້ຕອນທີ່ວ່າ ອັນ ແມ່ເຖົ້າໂທຫາລາວເດີລະເດີ. ບໍ່ຢາກໃຫ້ເຈົ້າເຂົ້າໃຈຜິດເນາະ ວ່າເປັນນຳເອື້ອຍໄລໂນ່ນນີ້ນັ້ນ. ລາວກໍສຸດແຕ່ຢາກໃຫ້ລາວ ອັນ ເຈົ້າໄດ້ ແລ້ວກໍສຸດແຕ່ຢາກຊ່ອຍ ສຸດແຕ່ຊິເວົ້າໃຫ້ເນາະ ແຕ່ວ່າ ແມ່ນ ອັນນີ້ ຢາກໃຫ້ສົມຫວັງ ວ່າຊັ້ນຊະ. ກະຄືເຈົ້າເຫັນຫັ້ນແຫຼະລະ ແບບເວລາຊຸເອື້ອຍເຂົ້າມາກະບໍ່ແມ່ນວ່າຊຸເອື້ອຍຊິມາເອົາຄວາມຜິດໃຫ້ເຈົ້າເນາະ ກະຄືມາຕັກເຕືອນແບບວ່າ ຄວາມດີ ຄວາມດີ ຫຼືວ່າແບບໂນ່ນນີ້ນັ້ນເນາະ. ແມ່ນ. ຢ້ານວ່າແບບນີ້ແຫຼະ ແບບວ່າຢ້ານເຮົາໄປຜິດໄປຖືກ ບັດຈິດໃຈເພິ່ນເນາະ. ແມ່ນ ແມ່ນ ບັດເພິ່ນໄປ ບັດໄປຄາວດຽວຫັ້ນນະ ກະຢ້ານແບບນີ້. ກະບໍ່ເປັນຫຍັງດອກ ໃນເມື່ອວ່າມັນເກີດຂຶ້ນແລ້ວກະທຳໃຈເນາະ ກະບໍ່ມີຫຍັງ ມັນກະ ຂຶ້ນກັບໂຕເຮົາເອງ ເວົ້າຊັ້ນຊະເນາະ. ແມ່ນ. ເຊິ່ງຄິດວ່າເປັນນຳເຮົາເອງ ຫຼືວ່າແນວໃດກະຄິດໄປໃຫ້ມັນຜ່ານໆໄປເນາະ. ກໍຂຶ້ນຢູ່ກັບການຕັດສິນໃຈຂອງອ້າຍເພິ່ນເນາະ. ແມ່ນໆ ເພິ່ນເລືອກ ກະຢ່າດອກຫຼາຍເນາະ ກໍມີແຕ່ວ່າຕັ້ງໜ້າຕັ້ງຕາ ບັດນີ້ຫາເງິນຜ່ອນລົດຕໍ່ໄປ. ເຮົາຢາກໄດ້ກໍເພິ່ນກໍຈຳອອກມາໃຫ້ໄດ້ເດ້ເນາະ. ມີແຕ່ເຮົາສູ້ເດີນໜ້ານີ້ແຫຼະ. ຖ້າວ່າກະບໍ່ລອດກະມີແຕ່ໄປຄືນເພິ່ນກໍໄດ້ຄືກັນເນາະ. ໄລຍະຜ່ອນນະຈັກປີໃສ່ລະ? 2 ປີ. 2 ປີ. ໄລຍະ 2 ປີ ກໍຖືວ່າບໍ່ໄດ້ດົນໄດ້ນານເດ້ລະ ປີນີ້ປີໜ້າກໍເບິດເນາະ. ແມ່ນ. ກໍໂອເຄຢູ່ເດ້ ພໍ່ແມ່ພີ່ນ້ອງເອີຍ. ກໍສູ້ຕໍ່ໄປຄືເອື້ອຍວ່າຫັ້ນເນາະ ຄັນຄືວ່າບໍ່ໄຫວອີ່ຫຼີກະຈຳໃຈເນາະ ຄັນວ່າມັນບໍ່ກຸ້ມຄອບກຸ້ມຄົວເຮົານະເນາະ ສາວນວນ. ແມ່ນ. ເພາະວ່າເຮົາໄປຜ່ອນເພິ່ນແຕ່ລະເດືອນມັນກະແພງຫັ້ນນະພີ່ນ້ອງເນາະ ເພາະວ່າມັນຕັ້ງ 3 ລ້ານ ບັດນີ້ເງິນເດືອນເຮົາພັດຕາຍໂຕເບື້ອງຕົ້ນມີແຕ່ 2 ລ້ານ 2 ລ້ານນິດໆເນາະ ນອກຈາກເຮົາເຮັດລວມເຮັດ ໂອ້ ທຸກສິ່ງທຸກຢ່າງ ຈັ່ງໄດ້ຮອດ 3 ລ້ານ 3 ລ້ານປາຍນະພີ່ນ້ອງ ໄດ້ກະພໍແຕ່ສ່ຳນັ້ນແຫຼະເນາະ. ແມ່ນ. ເງິນບ້ານເຮົາ ອັນນີ້ຂອງຢູ່ເຂົ້າຢາກໝາກ. ໂອ້ຍ ຖ້າເວົ້າເງິນອັນນ່າ ຂອງອັນເງິນລ່ຳເງິນເດືອນຢູ່ລາວເຮົານີ້ເນາະ ແຕ່ປາກທ້ອງກໍຍັງຊິລ້ຽງບໍ່ກຸ້ມແລ້ວເນາະລະ. ໂດຍ. ແຕ່ວ່າມັນກໍຄືເວົ້າແລ້ວ ກໍເຮັດໄປ ພາກັນສູ້. ເຮັດຈັ່ງໃດຊັ້ນນະ? ບັດນີ້ກໍມີແຕ່ວ່າທາງເອື້ອຍກໍຊິໄດ້ກັບປ້າເນາະ. ມີແຕ່ກໍເຂົ້າມາໄຖ່ມາຖາມຄືເກົ່າຫັ້ນແຫຼະ ອີ່ຫຼ້າເອີຍເນາະ. ຫຼັງຈາກທີ່ເກີດເລື່ອງກໍບໍ່ໄດ້ເຫັນໜ້າເຈົ້າເລີຍ. ແລ້ວເຂົ້າມາມື້ນັ້ນກໍບໍ່ພໍເນາະ. ແມ່ນ. ຈັ່ງໃດກໍບໍ່ຕ້ອງຄິດຫຼາຍເດີຫຼ້າເດີ. ສອງກ້ຳສອງພາຍ ກໍຄືເວົ້າຫັ້ນແຫຼະ ຄືເອື້ອຍຄືກັນ ບໍ່ໃຫ້ເຈົ້າຄິດຫຼາຍ. ເພາະເອື້ອຍກໍຈະໃຫ້ວ່າ ໂອ້ຍ ສາມຄົນລວມຫົວ ລວມຫົວກັບອ້າຍບໍ່ວ່າ ບໍ່ໃຫ້ເຈົ້າຄິດເດີອີ່ຫຼ້າເດີ. ເອື້ອຍບໍ່ໄດ້ເປັນຄົນແບບນັ້ນ ແລ້ວກໍບໍ່ແມ່ນວ່າເຫັນແກ່ໄດ້ເນາະ ອີ່ຫຍັງກໍໄດ້ ມີແຕ່ວ່າເຮົາກໍມານຳກັນ ກໍຄືມາແບບນັ່ງແລ້ວກໍໂອ້ລົມຫຼິ້ນມ່ວນເນາະ ສະໝົກ ເພາະວ່າເອື້ອຍບໍ່ໄດ້ໄປພາຍນີ້ຢູ່ແລ້ວຫັ້ນນະລະ. ເພາະວ່າເຮົາກໍແບບມານຳກັນ ຄົນບ້ານດຽວກັນກໍມານຳກັນ ເອົາລອດຫັ້ນແຫຼ້ວ ໄປນຳກັນ ໄປໃສກໍໄປນຳກັນ ເພາະວ່າເຈົ້າກໍ ເອື້ອຍກໍທີແລກກໍລຶ້ງເຄີຍຢູ່ແລ້ວແມ່ນບໍ່ ຕັ້ງແຕ່ສາຍບຸນ ແມ່ນ ຫຼາຍຄູ່ຫຼາຍຄົນເຂົ້າມາ ທາງ FC ເພິ່ນກໍອາດຊິຮູ້ຢູ່ເນາະ ພີ່ນ້ອງເນາະ. ໂດຍ ເຮັດເຮືອນເຮັດຫຍັງກໍຈົນວ່າແລ້ວຮຽບຮ້ອຍ ພີ່ນ້ອງເອີຍ ຈົນຮອດປັດຈຸບັນນີ້ ທາງນ້ອງເພິ່ນກໍຄິດຢາກມີຄູ່ມີຄີງເນາະ ທາງສາວໄລເພິ່ນກໍແບບວ່າຮູ້ໃຈທາງອ້າຍເພິ່ນ ໂດຍ ເພາະວ່າລາວກໍເຊື່ອໝັ້ນທາງອ້າຍ ລາວເປັນຄົນດີ ມີນ້ຳໃຈເນາະ ແລ້ວລາວກໍຫາມາໃຫ້ເຈົ້າ. ແຕ່ມັນເປັນໄປແລ້ວກໍຕ່າງຄົນກໍຕ່າງໄປໃຜໄປມັນບາດນີ້ເນາະ ເດີນທາງເສັ້ນຂອງໃຜຂອງລາວເນາະ. ກໍຄືຈົບປະມານນີ້ເນາະ ພີ່ນ້ອງເນາະ. ກໍບໍ່ຢາກໃຫ້ຜູ້ໃດຖາມ ກໍບໍ່ຢາກໃຫ້ກ້າວກ່າຍ ໃຫ້ຈົບສ່ຳນີ້ເນາະ ອີ່ຫຼ້າເນາະ. ມີແຕ່ວ່າບໍ່ຢາກຮື້ຟື້ນອະດີດເກົ່າຂຶ້ນມາ. ກໍຖືວ່າກັບເລື່ອງທີ່ມັນເກີດຂຶ້ນ ກໍຖືວ່າເປັນບົດຮຽນເດີຫຼ້າເດີ. ໂດຍ. ມີແຕ່ສູ້ຕໍ່ໄປ ເຈົ້າກໍອົດທົນສູ້ໄປເນາະ. ໂດຍ. ເອົາ ອີ່ຫຼ້າກໍໃຫ້ບັດເຈົ້າເນາະ ເອື້ອຍທັງສອງຄົນແຫຼະ ເອົາ ເຈົ້າ ພໍໄດ້ເຕີມບັດເຕີມເບີໄດ້ເລີຍລະເດີ. ຈັ່ງໃດຊະ ເອົາ ຈັ່ງໃດຄລິບນີ້ເວົ້າຜິດເວົ້າຖືກກໍຂໍໂທດຂໍອະໄພເນາະ ພີ່ນ້ອງເນາະ. ຈັ່ງໃດກໍທາງເອື້ອຍກໍຊິໄດ້ກັບປ້າເດີອີ່ຫຼ້າເດີ. ໂດຍ. ເອົາ ສະບາຍດີ. ສະບາຍດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍຄືເວົ້າຫັ້ນແຫຼະ ເວົ້າຜິດເວົ້າຖືກຜິດພາດປະການໃດເນາະ ກໍຂໍໂທດຂໍອະໄພ ພີ່ນ້ອງເອີຍ. ກໍບໍ່ຢາກ ຄືເວົ້າຫັ້ນແຫຼະເນາະ ກໍຄືທາງນ້ອງລາວກໍຕ່າງຄົນຕ່າງບໍ່ເຂົ້າໃຈກັນເນາະ ພີ່ນ້ອງເນາະ ສອງກ້ຳສອງພາຍລະຫວ່າງສອງຄົນ. ອັນນີ້ຄືວ່າແຫຼະ ບໍ່ໄດ້ກ່ຽວກັບທາງເຮົາເນາະ ພີ່ນ້ອງເນາະ. ຈັ່ງໃດຄລິບນີ້ເນາະ ພີ່ນ້ອງເນາະ ຖ້າສາວນວນເຂົ້າມານີ້ກໍຄືຢາກອະທິບາຍໃຫ້ນ້ອງເພິ່ນເຂົ້າໃຈເນາະ ວ່າທາງເຮົານີ້ກໍບໍ່ໄດ້ນີ້ນັ້ນ ພີ່ນ້ອງເອີຍເນາະ ກໍຄືຫວັງດີສອງກ້ຳສອງພາຍຫັ້ນລະເນາະ. ແຕ່ວ່າເມື່ອມັນເກີດໄປແລ້ວ ມັນກໍຄືວ່າຫັ້ນແຫຼະ ກໍຢາກໃຫ້ຫຼາຍຄູ່ຫຼາຍຄົນເຂົ້າໃຈ ພີ່ນ້ອງເອີຍ ກໍບໍ່ຢາກໃຫ້ແນວນີ້ແນວນັ້ນ ທາງນ້ອງເພິ່ນ ຫຼືວ່າທາງອ້າຍເພິ່ນເນາະ. ກໍຄືເຮົາກໍເປັນຄົນກາງ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ກໍຊິໄດ້ຂໍຈົບຄລິບພຽງເທົ່ານີ້ເນາະ ຂໍກ່າວຄຳວ່າສະບາຍດີ.